ນີ້ຄືວິວບ້ານພັນໄຊ ເມືອງເມືອງແຈ້ງ ແຂວງໄຊສົມບູນເນາະ. ວິຖີຊີວິດຊາວບ້ານເຮັດນາ ວິວໂຄດງາມເລີຍ. ມື້ນີ້ກໍກຳລັງໄປຊອກເກັບເຫັດເນາະ. ສະບາຍດີຍາມເຊົ້າເດີທຸກຄົນ ໄປຊອກເກັບເຫັດ ເກັບເຫັດຢູ່ພູສູງໆຕົວນີ້ແຫຼະ. ສີ່ຊີວິດທີ່ເຫຼືອບໍ່ໄດ້ຍຶດຕິດຢູ່ທີ່ປາກຖ້ຳ, ອອກມາແລ້ວກະໄປບວດ, ບວດສຶກອອກມາກະເດີນໜ້າທຳມາຫາກິນ, ໄປເຮັດໄຮ່ເຮັດນາ, ເຂົ້າປ່າຫາຂອງມາຂາຍ, ເຊິ່ງແຕກຕ່າງຈາກທ້າວພູຜາຢ່າງສິ້ນເຊີງ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນໃນຄລິບນີ້ ເຊິ່ງມີເລື່ອງລາວຂໍ້ມູນຂ່າວສານກ່ຽວຂ້ອງກັນກັບບັນດາທີມຜູ້ລອດອອກຈາກຖ້ຳມາ, ທ່ານຜູ້ຊົມ. ບໍ່ວ່າຈະເປັນພູຜາ, ບໍ່ວ່າຈະເປັນສີ່ຄົນນັ້ນເນາະ ທ່ານຜູ້ຊົມ, ກະມີຊີວິດທີ່ຄ່ອນຂ້າງວ່າແຕກຕ່າງຈາກກັນ, ໂດຍສະເພາະພູຜາ ມື້ວານນີ້ກໍສົດໆຮ້ອນໆ ເພິ່ນອອກມາໄລຟ໌ສົດຮ້ອງຫົ່ມຮ້ອງໄຫ້ວ່າບໍ່ມີໃຜເຂົ້າໃຈ, ເງິນຕິດໂຕກໍບໍ່ມີ, ເຮົາກໍບໍ່ເຂົ້າໃຈເຊັ່ນດຽວກັນເນາະ. ຄັນວ່າເງິນຕິດໂຕກໍບໍ່ມີ, ສຳຜັດວ່າຂີ່ລົດຈາກລ່ອງແຈ້ງມາວຽງຈັນໄລຍະທາງເກືອບ 300 ກວ່າກິໂລ, ໄປໆມາໆ ໄປໆມາໆ ສອງສາມມື້ມາ ສອງສາມມື້ໄປ ສອງສາມມື້ມາ ສອງສາມມື້ໄປ, ມັນຍິ່ງຈະເຮັດໃຫ້ເຈົ້າບໍ່ມີເງິນຄຳກຳແກ້ວຢູ່ແລ້ວ, ແລ້ວເວລາໄປໆມາໆນີ້ ເຈົ້າຊິກິນຈັ່ງໃດ? ເຈົ້າຊິຢູ່ຈັ່ງໃດ? ຊີວິດຂອງພູຜາເປັນລັກສະນະແບບນີ້. ແຕ່ກົງກັນຂ້າມ, ຊີວິດອີກສີ່ຄົນນັ້ນ ທ່ານຜູ້ຊົມ, ທີ່ຕິດຖ້ຳນຳກັນ, ທີ່ລອດອອກມານຳກັນ, ຫຼັງຈາກທີ່ໄປບວດອອກມາ, ບໍ່ເວົ້າຍາກ, ບໍ່ເວົ້າຍາວ, ອອກມາລຽບຮ້ອຍກໍມຸ່ງໜ້າເຂົ້າໄປເຮັດໄຮ່ເຮັດນາ, ຊ່ວຍພໍ່ຊ່ວຍແມ່, ດຳນາລຽບຮ້ອຍແລ້ວ, ມຸ່ງໜ້າທຳມາຫາກິນ. ເພາະວ່າຢູ່ທາງບ້ານນອກມັນກໍຈັ່ງຊີ້ແຫຼະ ທ່ານຜູ້ຊົມ. ມຸ່ງໜ້າເຂົ້າປ່າ, ເຂົ້າປ່າຊອກຫາຜົນລະໝາກລາກໄມ້, ຊອກຫາເຄື່ອງປ່າຂອງດົງ. ມື້ວານນີ້ເຫັນເຂົາເຈົ້າໄປເລີຍເດ້, ຊອກຫາເຄື່ອງປ່າຂອງດົງ, ໄປເຈີໝາກຕາວເນາະ, ໄປເຈີໝາກຕາວ. ຄັນວ່າພາສາໄທເຮົາຊິເອີ້ນວ່າຈັ່ງໃດວະ? ອີສານກໍວ່າໝາກຕາວ, ແຕ່ວ່າພາສາໄທກາງນີ້ເຂົາເອີ້ນວ່າຫຍັງ? ລູກພີດ ແມ່ນບໍ່? ບໍ່ແມ່ນນະ ທ່ານຜູ້ຊົມ, ຜູ້ໃດຮູ້ບອກແດ່ເດີ. ໄປເຈີໝາກຕາວ ກໍພາກັນໄປບີບ ໄປຄັ້ນ ໄປຕົ້ມເອົາໝາກຕາວ, ແລ້ວກໍບີບເອົາແຕ່ໃນແກ່ນໝາກຕາວທີ່ເຮົາເອົາມາເຮັດຂອງຫວານຫັ້ນນະ, ເອົາມາໃສ່ນ້ຳຫວານ, ບີບເອົາ ແລ້ວກໍຊິເອົາມາຂາຍ ທ່ານຜູ້ຊົມ. ເຊິ່ງຊີວິດຂອງເຂົາຈະບໍ່ຍຶດຕິດຢູ່ກັບອັນນ່າຖ້ຳ, ບໍ່ມີຄຳວ່າເສຍໃຈ, ບໍ່ມີຄຳວ່າຮ້ອງຫົ່ມຮ້ອງໄຫ້, ຄື move on ໄດ້ໄວ. ຄອບຄົວຕ້ອງການເຂົາເຈົ້າ, ເຂົາເຈົ້າເປັນເສົາຫຼັກຄອບຄົວ, ບໍ່ມີເວລາທີ່ຈະໄປຮ້ອງຫົ່ມຮ້ອງໄຫ້ຕິດເລື່ອງຖ້ຳເລື່ອງຫຍັງຕ່າງໆ. ລາຍລະອຽດຈະເປັນແນວໃດ ໃຫ້ທຸກຄົນໄປຊົມເນາະ ພາບບັນຍາກາດຊີວິດຂອງສີ່ຄົນນັ້ນດີກວ່າ, ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ເຊີນຊົມພ້ອມໆກັນເລີຍ. ນີ້ຄືວິວບ້ານພັນໄຊ ເມືອງເມືອງແຈ້ງ ແຂວງໄຊສົມບູນເນາະ. ວິຖີຊີວິດຊາວບ້ານເຮັດນາ, ວິວໂຄດງາມເລີຍ. ແລ້ວກໍນີ້ຈະເປັນຄັງງົວເຂົາເຈົ້າເນາະ, ອ້ອມຮອບໄປດ້ວຍພູຜາທຳມະຊາດ, ມີເມກໝອກປົກຄຸມ. ໂຄດງາມເລີຍ ເຂົາບອກ. ເຫັນແລ້ວເພີນຕາ, ອາກາດໂຄດດີເລີຍ. ນີ້ເຂົາເຈົ້າກຳລັງດຳນາເນາະ, ກຳລັງລັກດຳນາຄາດນາ. ມື້ນີ້ກໍກຳລັງໄປຊອກເກັບເຫັດເນາະ. ສະບາຍດີຍາມເຊົ້າເດີທຸກຄົນ, ໄປ ຊອກເກັບເຫັດ ເກັບເຫັດຢູ່ພູສູງໆ ຕົວນີ້ແຫຼະ ຂຶ້ນເມືອເທິງປ່າ ປ່າພຸ້ນ ໄປຫາເກັບເຫັດ ຫາໜໍ່ໄມ້. ເຫັນອີ່ຫຍັງກໍຊິເອົາຫັ້ນແຫຼະ. ມື້ນີ້ນາຍພານກໍເອົາປືນໄປພ້ອມ ປືນນັ້ນລົມເນາະ. ສົງໄສຊິພາໄປເຮັດຫຍັງເນາະ ຫົວໜ້າເນາະ. ຖ້າເຂົາຊື້ນີ້ຄືຊິໄດ້ລະເງິນ. ຕົ້ນບັກຕາວເດີ ຖ້າເຂົາຊື້ນີ້ຄືຊິໄດ້ລະເງິນ 3-4 ລ້ານ ຫຼື 5 ລ້ານນະ ກົກນີ້. ແຕ່ດຽວນີ້ເຂົາບໍ່ຊື້ ປີກາຍນີ້ເຂົາຊື້ບັກແພງ ປີນີ້ເຂົາບໍ່ຊື້ຊ້ຳ. ເຄື່ອງປ່າຂອງດົງເນາະ ນີ້ເນາະ ເປັນແນວນີ້ເດີ ຕົ້ນບັກຕາວ ນີ້ເດີ ໝາກມັນເດີ ເປັນແນວນີ້ເດີ ຕົ້ນບັກ ຄືພາບບັນຍາກາດເຫຼົ່ານີ້ ຄືຂ້ອຍກໍພະຍາຍາມມັດລວມເອົາເນາະ ຕັ້ງແຕ່ມື້ເຂົາເຈົ້າອອກມາ ແລ້ວກໍມີການໄປເຮັດໄຮ່ເຮັດນາ ສີ່ຄົນເຂົາເຈົ້າ ແລ້ວກໍເຮັດໄຮ່ເຮັດນາ ແລ້ວໄຮ່ແລ້ວນາ ແລ້ວກໍເຂົ້າປ່າຫາຢູ່ຫາກິນໄດ໋. ເຊິ່ງຂ້ອຍເຄີຍເປັນຄົນບ້ານນອກຄືກັນ ຂ້ອຍກໍເຮັດແບບນັ້ນ. ຊ່ວງລະດູຍາມນາ 2 ເດືອນນີ້ ໂອ້ຍ ໄຖນົກໄຖນາ ແລ້ວກໍປະໃຫ້ມັນໝັກໂດຍທຳມະຊາດ. ຫຼັງຈາກນັ້ນກໍມາຄາດຕື່ມ ມາຄາດຕື່ມ ແລ້ວຈຶ່ງດຳ ໄດ້ໃຊ້ເວລາເກືອບເປັນເດືອນ. ທຸກມື້ນີ້ກໍໃຊ້ລົດໄຖເນາະ ທັງໄຖທັງຄາດມື້ດຽວກັນຫັ້ນ. ແລ້ວກໍພາກັນມາປັກມາດຳ ດຳແລ້ວກໍພາກັນໄປຫາຢູ່ຫາກິນເດ້. ຜູ້ໃດມີວິຊາອາຊີບ ຜູ້ໃດພໍມີທຶນກໍຊື້ເຄື່ອງຊື້ຂອງໄປຂາຍ ສະໄໝກ່ອນຢູ່ບ້ານນອກເນາະ. ແຕ່ວ່າອັນນີ້ເຂົາເຈົ້າກໍພໍມີທ່າແຮງ ເຂົ້າປ່າ ຫາເຄື່ອງປ່າຂອງດົງ ເຈີສັດໃຫຍ່ກໍອາດຈະໄດ້ສັດໃຫຍ່ມາຂົງມາຂາຍ ເປັນລັກສະນະແບບນີ້. ຄົນຢູ່ບ້ານນອກຄອກນາເຮົາກໍປະຕິເສດບໍ່ໄດ້. ແຕ່ຖາມວ່າເຮັດແນວນີ້ແລ້ວກໍຫຼາຍຄົນກໍເປັນຫ່ວງ ໂອ້ ມັນຊິບໍ່ມີຄວາມປອດໄພຕິ ນູ້ນນີ້ນັ້ນ ຢ້ານເຂົາໄປເຂົ້າຖ້ຳໃໝ່. ແຕ່ຂ້ອຍຄິດວ່າເຂົາເຈົ້າຄົງຈະບໍ່ໄປເຂົ້າຖ້ຳແລ້ວແຫຼະ ແຕ່ວ່າເຂົ້າປ່ານີ້ກໍຄົງຈະເຂົ້າຢູ່ ທ່ານຜູ້ຊົມ ເຂົ້າປ່າ. ເພາະວ່າປ່ານີ້ຖາມວ່າອັນຕະລາຍບໍ່ ກໍອັນຕະລາຍ ແຕ່ວ່າມັນບໍ່ອັນຕະລາຍສ່ຳຖ້ຳ. ຖ້ຳນີ້ເປັນຮູນ້ອຍໆແບບຊັ້ນນີ້ ເຂົ້າໄປມັນອັນຕະລາຍກວ່າ. ປ່ານີ້ຜູ້ທີ່ເຄີຍເດີນນີ້ ກໍສາມາດໄປໄດ້ມາໄດ້ແບບສະດວກສະບາຍ. ໂອກາດທີ່ເຂົາຈະຫຼົງປ່ານີ້ກໍຄ່ອນຂ້າງວ່າຍາກ ເພາະວ່າເຂົາເຈົ້າຊິນເຄີຍ ແລ້ວກໍໄປນຳກັນຫຼາຍຄົນ ທ່ານຜູ້ຊົມ. ອັນນີ້ຄືຊີວິດທັງສີ່ຄົນເນາະ ກໍແຕກຕ່າງຈາກພູຜາ. ພູຜານີ້ຈັກແນວໃດຫັ້ນແຫຼະ ແວັບໄປແວັບມາ ລະຄືບໍ່ເຫັນລາວຕັ້ງໜ້າທຳມາຫາກິນ ກໍບໍ່ເຂົ້າໃຈຄືກັນ. ແຕ່ວ່າລາວມີຄວາມມຸ່ງໝັ້ນຕັ້ງໃຈວ່າຊິໄປບວດຢູ່ທາງສະຫວັນນະເຂດ ກໍຂໍໃຫ້ລາວປະສົບຜົນສຳເລັດຕາມທີ່ລາວຫວັງເອົາໄວ້ກໍແລ້ວກັນເດີ. ແຕ່ວ່າປັດຈຸບັນນີ້ລາວໄປແລ່ນພາສປອດ ບໍ່ແມ່ນພາສປອດ ແລ່ນບັດປະຈຳໂຕແລ້ວບໍ່? ເພາະວ່າການທີ່ລາວຈະໄປບວດ ຄັນບໍ່ມີຄົນຄ້ຳປະກັນນີ້ກໍຕ້ອງໄດ້ໃຊ້ບັດປະຈຳໂຕ ແລ້ວກໍຈຶ່ງໄປບວດ. ລາວຈະຕ້ອງໄດ້ຂາຍມໍໄຊກ່ອນ ຂາຍມໍໄຊແລ້ວຈຶ່ງຊິມີເງິນໄປເຮັດບັດປະຈຳໂຕ ແລ້ວກໍຊິມີເງິນສ່ວນໜຶ່ງນັ່ງລົດໄປສະຫວັນນະເຂດ. ກໍຂໍໃຫ້ສິ່ງທີ່ລາວປາດຖະໜາປະສົບຜົນສຳເລັດກໍແລ້ວກັນ. ໃຫ້ກຳລັງໃຈໝົດສູ່ຜູ້ສູ່ຄົນເດີທ່ານຜູ້ຊົມ. ສຳລັບຄລິບນີ້ກໍລາທ່ານຜູ້ຊົມໄປກ່ອນ. ສະບາຍດີ.